ການລຸກເຄື່ອນໄຫວຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຢູ່ເມືອງຄຳເກີດ ໃນລະຫວ່າງວັນທີ 13 ຫາ 14 ກຸມພາ 2026 ເຕັມໄປດ້ວຍບັນຍາກາດຟົດຟື້ນ ໂດຍການນຳພາຂອງທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ຜູ້ລົງສະໝັກນັບເບີ 1, ນັບເບີ 2 ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ພ້ອມດ້ວຍຜູ້ລົງຮັບສະໝັກເລືອກຕັ້ງຈຳນວນແປດທ່ານ, ຍິງສອງທ່ານ, ໂດຍມີພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມຕ້ອນຮັບຢ່າງຄຶກຄື້ນ. ການລົງໂຄສະນາຫາສຽງ ແລະ ສະເໜີໂຕຂອງຜູ້ຮັບສະໝັກເລືອກຕັ້ງໄດ້ແບ່ງອອກເປັນສອງຄະນະ, ໃນນັ້ນໄດ້ລົງບ້ານໜອງປ່ອງ, ບ້ານໂພນແພງ, ພົບປະຜູ້ມີສິດເລືອກຕັ້ງບັນດາຫ້ອງການອ້ອມຂ້າງເມືອງ, ກົມກອງ, ຢູ່ຫ້ອງວ່າການເມືອງ. ຜູ້ສະໝັກແຕ່ລະທ່ານໄດ້ຜັດປ່ຽນກັນຂຶ້ນຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວຂອງຕົນໃນໄລຍະຜ່ານມາ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຫາກໄດ້ຮັບຄວາມໄວ້ວາງໃຈຈາກຜູ້ມີສິດເລືອກຕັ້ງ, ຕົນເອງຈະສຸມທຸກເຫື່ອແຮງ, ສະຕິປັນຍາ ແລະ ຄວາມຮູ້ຄວາມສາມາດ ເຂົ້າໃນການຮັບໃຊ້ຊາດ, ຮັບໃຊ້ປະຊາຊົນ ແລະ ເປັນຂົວຕໍ່ທີ່ເຂັ້ມແຂງລະຫວ່າງສູນກາງ ແລະ ທ້ອງຖິ່ນ ເພື່ອພັດທະນາແຂວງບໍລິຄຳໄຊໃຫ້ເຕີບໃຫຍ່ເຂັ້ມແຂງ. ພ້ອມກັນນີ້, ຜູ້ສະໝັກແຕ່ລະທ່ານຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນຈົ່ງໄປໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກເອົາບຸກຄົນທີ່ມີຄວາມຮູ້, ຄວາມສາມາດ ແລະ ມີຄຸນສົມບັດສິນທຳປະຕິວັດ ເຂົ້າໄປເຮັດໜ້າທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຈຳນວນ 10 ທ່ານ, ຍິງສອງທ່ານ, ເລືອກເອົາເຈັດທ່ານ, ພ້ອມດ້ວຍຄະນະຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງປະຈຳເມືອງ ຈຳນວນເຈັດທ່ານ, ຍິງສອງທ່ານ, ເລືອກເອົາຫ້າທ່ານ, ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຄົ້ນຄວ້າ, ພິຈາລະນາ ແລະ ໃຊ້ສິດປະຊາທິປະໄຕຂອງຕົນ, ເລືອກເອົາບຸກຄົນທີ່ມີມາດຖານ, ເງື່ອນໄຂຄົບຖ້ວນເຂົ້າໃນສະພາ ເພື່ອພັດທະນາທ້ອງຖິ່ນຂອງຕົນໃຫ້ນັບມື້ກ້າວໜ້າຂຶ້ນເລື້ອຍໆ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງທີ່ຖືກຄັດເລືອກເປັນຕົວແທນຂອງພາກທຸລະກິດມາສະໝັກສະມາຊິກສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ຂ້າພະເຈົ້າໃນນາມພາກເອກະຊົນ ເປັນໜຶ່ງດຽວຂອງພາກເອກະຊົນທີ່ລົງສະໝັກສະມາຊິກສະພາແຫ່ງຊາດໃນຊຸດນີ້ ຢູ່ໃນແຂວງພວກເຮົາທີ່ສະໝັກສະມາຊິກສະພາແຫ່ງຊາດຄັ້ງນີ້ກໍມີ 10 ທ່ານ. ໃນນັ້ນຂ້າພະເຈົ້າແມ່ນບໍ່ໄດ້ສັງກັດຢູ່ໃນພະນັກງານລັດ ແຕ່ເປັນພາກທຸລະກິດ ພາກເອກະຊົນ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ແລະ ຂໍຂອບມົກຂອບໃຈນຳການນຳພາກລັດທີ່ໃຫ້ຄວາມເຫັນ ໃຫ້ຄວາມໝາຍຄວາມສຳຄັນພາກທຸລະກິດພວກເຮົາໄດ້ມີສ່ວນຮ່ວມ ແລະ ເປັນຕົວແທນໃນການລົງສະໝັກໃນຄັ້ງນີ້. ອັນນີ້ເປັນຂີດໝາຍທີ່ສຳຄັນ ແລະ ພາກລັດເພິ່ນແລເຫັນຄວາມໝາຍຄວາມສຳຄັນຂອງພາກທຸລະກິດເຮົາ. ອັນນີ້ຂ້າພະເຈົ້າຕາງໜ້າພາກທຸລະກິດ ຈຶ່ງຂໍຂອບມົກຂອບໃຈນຳການນຳພາກລັດທີ່ໃຫ້ຄວາມໝາຍຄວາມສຳຄັນຂອງພາກທຸລະກິດພວກເຮົາ. ຖ້າວ່າຂ້າພະເຈົ້າໄດ້ຮັບສະໝັກເລືອກຕັ້ງໃນຄັ້ງນີ້, ຂ້າພະເຈົ້າໃນນາມພາກທຸລະກິດກໍແມ່ນຊິມີການປະກອບສ່ວນໃນການສ້າງພາລະບົດບາດ ສິດ ແລະ ໜ້າທີ່ສາມພາລະບົດບາດຢູ່ໃນສະພາແຫ່ງຊາດ, ສະພາປະຊາຊົນແຂວງນີ້ແຫຼະ. ເວົ້າເລື່ອງກ່ຽວກັບການສ້າງກົດໝາຍ, ນິຕິກຳອື່ນໆ ແລ້ວກໍກ່ຽວກັບການບັນຫາຂອງທ້ອງຖິ່ນ, ຂັ້ນສູນກາງ, ຂັ້ນທ້ອງຖິ່ນ ແລ້ວກໍບັນຫາກວດຕິດຕາມກວດກາ ເພື່ອເຮັດວ່າພາກທຸລະກິດພວກເຮົານີ້ຈະມີການເຄື່ອນໄຫວແນວໃດໃຫ້ມັນຖືກຕ້ອງຕາມກົດໝາຍ, ໄດ້ຊ່ວຍເຫຼືອປະຊາຊົນແນວໃດ, ບັນຫາຕ່າງໆ ໃຫ້ມີການພັດທະນາເສດຖະກິດສັງຄົມພາຍໃນແຂວງນີ້, ພາຍໃນຂັ້ນສູນກາງ. ກໍຢາກໃຫ້ມີນັກທຸລະກິດພວກເຮົານີ້ມີສ່ວນຮ່ວມໃນການພັດທະນາເສດຖະກິດສັງຄົມ. ເຮັດຈັ່ງໃດພາກທຸລະກິດພວກເຮົາຈະມີສ່ວນຮ່ວມ? ອັນນີ້ກໍຂໍໃຫ້ບັນດາທ່ານພໍ່ແມ່ປະຊາຊົນ ພາກທຸລະກິດຕ່າງໆ ຈົ່ງຄັດເລືອກເອົາພາກທຸລະກິດພວກເຮົາເປັນຕົວແທນຢູ່ຂັ້ນສູນກາງ ເພື່ອຈະເປັນປາກກັບສຽງໃຫ້ແກ່ພາກທຸລະກິດຂອງເຮົາ, ເປັນປາກສຽງໃຫ້ພໍ່ແມ່ປະຊາຊົນໄດ້ຮັບການຟື້ນຟູ, ໄດ້ຮັບການຊີວິດການເປັນຢູ່ທີ່ດີຂຶ້ນ. ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ຮັບໂອກາດຈາກການຈັດຕັ້ງໃນຂັ້ນເທິງ ໃຫ້ຂ້າພະເຈົ້າໄດ້ມີໂອກາດຮັບສະໝັກເລືອກຕັ້ງໃນຄັ້ງນີ້. ຊັ້ນຖ້າຂ້າພະເຈົ້າຫາກໄດ້ຮັບໂອກາດນີ້ແລ້ວ, ຂ້າພະເຈົ້າກໍຈະໄດ້ຕັ້ງໜ້າເຮັດໜ້າທີ່, ໂດຍສະເພາະກໍແມ່ນພາລະບົດບາດຂອງສະມາຊິກສະພາແຫ່ງຊາດ ຕິດພັນກັບວຽກງານວິຊາສະເພາະຂອງນ້ອງແມ່ຍິງຂອງພວກເຮົາ, ໂດຍສະເພາະກໍແມ່ນວຽກງານປົກປ້ອງສິດ ແລະ ຜົນປະໂຫຍດຂອງນ້ອງແມ່ຍິງ. ສະນັ້ນກໍຂໍຝາກເບື່ອເກົ່າມາຍັງບັນດາທ່ານ ຈົ່ງໄດ້ຊ່ວຍສະໜັບສະໜູນໃຫ້ພວກເຮົາໄດ້ມີໂອກາດເຮັດໜ້າທີ່ ເຂົ້າໃນໜ້າທີ່ການເມືອງທີ່ສຳຄັນຂອງພັກໃນຄັ້ງນີ້ດ້ວຍ.